ເບິ່ງເດີ ນີ້ພໍ່ແມ່ພີ່ນ້ອງ ນ້ຳຕົກເນາະ ເຈົ້າເຮັດໃໝ່ເນາະ ປາກໍມີ ປາກໍລອຍທ້ອງແດງແລງຫັ້ນເດ້ ປາກໍມີໜ້ອຍໜຶ່ງເນາະ ຫຼາຍມື້ໄປຫຼາຍປີໄປ ບາງທີເຂົາເຈົ້າກໍມາຈາກປ່ອຍເພີ່ມເນາະ ມີຕົ້ນໄມ້ງາມພີ່ນ້ອງ ຕົ້ນໄມ້ກໍຕົ້ນໃຫຍ່ ມີຂົວຂ້າມຫັ້ນອີກ ເຫັນບໍ່ ໄຕ່ຂ້າມຫັ້ນ ໜອງຊອດພຸ້ນ ໂອ້ ຄັກ ເຂົາເຈົ້າເຮັດເນາະ ເຂົາເຈົ້າກໍຊິເປີດເປັນສູນ ອັນນີ້ເຂົາເຈົ້າເອົາຕູ້ເພງຕູ້ຫຍັງມາໃສ່ແລ້ວນີ້ ເຂົາເຈົ້າຊິເປີດສະຫຼອງສະຫຍັງແຫຼະ ໝູ່ເປີດໜ້ອຍໜຶ່ງຢູ່ພຸ້ນກໍມີຄືກັນເດ້ ນີ້ກໍມີຮ້ານ ມັນວ່າ opening soon ມັນວ່າຫັ້ນເດ້ ເຫັນບໍ່ ມີຮ້ານຫຼາຍສິ່ງຫຼາຍຢ່າງ ຮ້ານອອກອາຫານຫຍັງເດ້ ຮ້ານບັດບອກບັບເຟຫັ້ນລະ ຮ້ານຂາຍຄອກຂາຍເຄື່ອງ ທາງນີ້ກໍມີໂຕະກິນເຂົ້າກິນຫຍັງເນາະ ມີຄົນມານັ່ງກິນເຂົ້າຢູ່ ມີພະນັກງານນັ່ງກິນເຂົ້າ ເພິ່ນເຂົາເຈົ້າກິນເຂົ້າ ມີຄົນໜຶ່ງເນາະ ພໍ່ແມ່ພີ່ນ້ອງ ໂຕະນັ່ງກິນເຂົ້າ ເຂົາເຈົ້າກໍຊື້ຈັ່ງຊີ້ແຫຼະ ມາຢ້ຽມມາຢ້ຽມກໍຫຼາຍໂຕະເຕີບເນາະ ຄັນມາເຕັມນີ້ກໍຊິມີຢູ່ໝ່ອງ 60 ລະ 100 ໜຶ່ງພຸ້ນແຫຼະເນາະ ໂຕະທາງໃນຮ້ານອາຫານເດ້ ພວກນັ້ນເຂົາເຈົ້າມາຊື້ກິນເນາະ ມາຮອດນີ້ກໍມີອົບເປັດ ອົບໄກ່ ອົບໝູ ອົບປາໝຶກ ອັນນີ້ມີໄກ່ມີຫຍັງແມ່ນບໍ່ ມີອົບປາໝຶກຫັ້ນເດ້ ມີເປັດມີຫຍັງຫັ້ນເດ້ ໂຕໜຶ່ງກໍ 37 ຫຼຽນ ເຄິ່ງໂຕ 19 ຫຼຽນເນາະ ມີຫົວໝູ ເຂົາເຈົ້າຂາຍໄປແລ້ວ ຫົວໝູມີໂຕຍັງເຫຼືອໜ້ອຍໜຶ່ງ ມາທາງນີ້ກໍຂາຍຂະໜົມ ເຂົ້າໜົມ ອັນນີ້ຮ້ານຂາຍຂະໜົມ ຮ້ານຂາຍຊາໄຂ່ໝອກໄຂ່ມຸກໄປຈັ່ງຊັ້ນລະວະ ຫາກໍເປີດໄດ້ສອງຮ້ານນະພີ່ນ້ອງ ນີ້ ທາງນີ້ກໍທາງອອກມາ ທາງພີ້ກໍເປັນຊຸບເປີມາເກັດວ່າຊັ້ນຊະ ກໍມີຮ້ານອາຫອກອາຫານຄືກັນທາງຂ້າງນີ້ເນາະ ຮ້ານອາຫານກໍມີນີ້ ຮ້ານອາຫານຢູ່ນີ້ກໍມີພີ່ນ້ອງເອີຍ ອັນນີ້ຮ້ານຂາຍບັກທີ ຮ້ານຂາຍຂອງຂາຍເຄັກວ່າຊັ້ນຊະ ອັນນີ້ກໍເປັນຮ້ານຕັດຜົມ ຢູ່ລຸ່ມນີ້ກໍມີຮ້ານຕັດຜົມເນາະ ພີ່ນ້ອງ ຮ້ານຕັດຜົມຢູ່ລຸ່ມພຸ້ນກໍມີ ອັນນີ້ຮ້ານຕັດຜົມ ນີ້ກໍທາງເຂົ້າທາງອອກເນາະ ຮ້ານຕັດຜົມ ອັນນີ້ກໍຂາຍຢອກຂາຍຢາ ຢາກິນຢານວດວ່າຊັ້ນຊະ ມານີ້ກໍຂາຍຂະໜົມ ຂະໜົມ ອັນນີ້ເປັນຮ້ານຈີນ ຊຸບເປີມາເກັດຢູ່ທີ່ອາເມລິກາເນາະ ກໍມີຂາຍອ້ອຍຂາຍຫຍັງຫັ້ນນີ້ 6 ດອນລາ each 6 ດອນ 99 ວ່າຊັ້ນຊະ ມາທາງນີ້ກໍຂາຍຜັກສົດຜັກຫຍັງເຕັມຢູ່ນີ້ ເຫັນບໍ່ ນີ້ຂາຍໝາກໝອກໝາກໄມ້ ອັນນີ້ຂາຍໝາກໄມ້ໝາກຫຍັງ ຂອງຂຸດໝາກພີຫຼອກພີລາ ໂອ້ ໝາກພີລາກໍງາມໆ ໝາກພີລາ ພີລາ ມາທາງນີ້ກໍຜັກບ້ານເຮົາບໍ່ອຶດບໍ່ຢາກ ເຫັນບໍ່ ມີໝາກນອຍໝາກຫຍັງ ມີມັນທຽນມັນຫຍັງ ມີໝາກນາວ ມີຫົວຊິງໄຄ ຫັ້ນເດ້ ພໍ່ແມ່ພີ່ນ້ອງເອີຍ ມີຫົວມັນເຜົາ ນີ້ມີໝາກຖົ່ວສົດນີ້ ມີໝາກເລັ່ນ ໝາກຫົວບົວ ເຂົາເຈົ້າກໍເອົາມາຂາຍ ເຫັນບໍ່ນີ້ ມີຫຼາຍສິ່ງຫຼາຍຢ່າງ ມາທາງນີ້ກໍມີໝາກພ້າວເຜົາ ມີໝາກພ້າວເຜົາ ມີໝາກແພ ໝາກພາ ໝາກເອຊຽນແພຊະ ມານີ້ກໍມີໝາກຫຸ່ງສຸກ ໝາກຫຸ່ງນ້ອຍສຸກເນາະ ມີໝາກເງາະໝາກແງະ ອັນນີ້ ມີໝາກກອກ ອັນນີ້ໝາກກອກນ້ອຍໆ ນີ້ປູກທີ່ໃຫຍ່ນີ້ ມີແອັບເປິ້ນ ພວກແອັບເປິ້ນ ມີໝາກກໍໝາກຫຍັງ ອັນນີ້ໝາກມົງຄຸດມົງຄັດກໍມີ ພໍ່ແມ່ພີ່ນ້ອງເອີຍ ມີຫຼາຍສິ່ງຫຼາຍຢ່າງເນາະ ມາທາງນີ້ກໍໝາກພັດມອນ ແບບໝາກເກືອບ້ານເຮົາ ໂອ້ ແອັບເປິ້ນມັນເປັນຖັງມາຂາຍ ນີ້ກໍໝາກກ້ຽງໃຫຍ່ ໂຄໂລເຄເລ ໜ່ວຍບັກໃຫຍ່ ມີສຳມະພີຮຸບຜຶກເນາະ ພໍ່ແມ່ພີ່ນ້ອງເອີຍ ມີຂອງກິນຫຼາຍສິ່ງຫຼາຍຢ່າງ ທາງນີ້ກໍມີນ້ຳມີໃນ ມີ ອັນນີ້ກໍມີຊູຊອກຊູຊີສົດໆ ນີ້ກໍໄດ້ເດ້ ແຕ່ໜຶ່ງກໍ 6 ຫຼຽນປາຍເນາະ ໂຕແພງກໍ 11 ຫຼຽນປາຍເນາະ ໂຕຖືກກໍ 4 ຫຼຽນ 99 ອັນນີ້ແຊນຕາມາຂາຍຊູຊີ ພໍ່ແມ່ພີ່ນ້ອງເອີຍ ໂອ້ ຊູຊີເຕັມອັນນີ້ ໂອ້ ອັນນີ້ special offer 4 ດອນ 99 ເນາະ ພໍ່ແມ່ພີ່ນ້ອງ ກໍພໍຢູ່ພໍກິນ ພວກມີເງິນໜ້ອຍກໍຊື້ລາຄາໜ້ອຍເນາະ ພວກມີເງິນຫຼາຍກໍຊື້ລາຄາຫຼາຍ ມັນກໍແພງໜ້ອຍໜຶ່ງເນາະ ອັນນີ້ເປັນຊີ້ນເດ້ ອັນນີ້ກໍເປັນຊີ້ນປາ ຊີ້ນຫຍັງວ່າຊັ້ນຊະ ເວົ້າກັນໄປເນາະ ອັນນີ້ກໍມີນ້ຳຂອກນ້ຳຄົກ ມາທາງນີ້ກໍມີຂະໜົມເປັນກ້ອນເປັນຫຍັງ ພໍ່ແມ່ພີ່ນ້ອງ ກໍບໍ່ອຶດບໍ່ຢາກ ກໍມາແຕ່ເອຊຽນເຮົາພຸ້ນແຫຼະ ມາແຕ່ ຈີນ ມາແຕ່ເກົາຫຼີ ມາແຕ່ໄທ ຂອງຢູ່ຂອງກິນ ຫຼາຍສິ່ງຫຼາຍຢ່າງ ມາບໍ່ອຶດບໍ່ຢາກ ເພິ່ນພີ່ນ້ອງ. ມາທີ່ນີ້ກໍຂະໜົມສຳເລັດຮູບເນາະ ມາເຮົາກໍຊື້ກໍກິນໂລດ ເຫັນບໍ່ ກ້ອນໜຶ່ງກໍບໍ່ແພງນີ້ລະ 2-3 ດອນ ໝ່ອງນັ້ນແຫຼະເນາະ. ມາທາງນີ້ເຂົາເຈົ້າກໍເຮັດໃສ່ຕູ້ໃສ່ຕູ້ໄວ້ ເຫັນບໍ່ເດ້ ກ້ອນໜຶ່ງກໍ 2 ດອນ 99 ເນາະ ອັນນີ້ກໍບໍ່ແພງ 2 ດອນ 99 ກໍເທົ່າໃດ ກໍ 3 ດອນ ແລ້ວກໍກ້ອນໜຶ່ງ 60 ພັນກີບເນາະ ບ້ານເຮົາ ກໍພໍຢູ່ພໍກິນເນາະ ກິນພໍອຸ່ນທ້ອງ ພໍອຸ່ນທ້ອງ ກິນກັບກາເຟແຕ່ເຊົ້າກ່ອນນະ. ກໍກ້ອນໜຶ່ງກໍລາຄາດຽວກັນ ລາຄາດຽວກັນເບິດເນາະ 2 ດອນ 99. ມາຮອດນີ້ບໍ່ຂຶ້ນລາຄາ ທ່ານຜູ້ຊົມ 3 ດອນ 50 ຕົວນັ້ນມາ 3 ດອນ 99 ມັນກ້ອນໃຫຍ່ເນາະ ນີ້ກໍ 2 ດອນ 99 ຄືກັນເນາະ ພໍ່ແມ່ພີ່ນ້ອງ. ມາທາງນີ້ກໍເປັນເຕົ້າຫອກເຕົ້າຫູ້ ວ່າຊັ້ນຊະ ນີ້ ແຕະໜຶ່ງກໍ 2 ດອນ 99 ລາງແຕະກໍດອນ 99 ກໍມີເນາະ ພໍ່ແມ່ພີ່ນ້ອງເອີຍ. ບໍ່ອຶດບໍ່ຢາກ ອາຫານມາແຕ່ເອເຊຍເຮົາພຸ້ນແຫຼະ. ອັນນີ້ກໍເປັນອີ່ຫຍັງ ເປັນຖັງກະໂຫຼກໂຄເລ ຄືປາດອກປາແດກຈັ່ງຊັ້ນຕິ ຈັ່ງຊີ້ນີ້. ອັນນີ້ກໍມີກຸ້ງສົດ ໂອ້ຍ ກຸ້ງ ບໍ່ແມ່ນກຸ້ງສົດ ກຸ້ງແຫ້ງ ແມ່ນ ເຈົ້າໄປກິນ ກະພາວໜຶ່ງ 4-5 ດອນ 99. ນີ້ກໍກຸ້ງນ້ອຍ ກຸ້ງເປັນຜອຍ ອັນນີ້ກໍເປັນໄສ້ກອກຫວານ ໄສ້ກອກຫວີນ ໄປຈັ່ງຊັ້ນແຫຼະ. ໂຕນີ້ ໂອ້ ຂາຍດີ 3 ດອນ 99 ຍັງເຫຼືອອັນດຽວ ກໍຄືຊິແຊບເນາະ ຂາຍດີ ຂາຍດີ. ໂອ້ ມັນຂາຍ ມັນຖືກ 3 ດອນ 99 ໂຕນີ້ມັນ 6 ດອນເນາະ. ໄສ້ກອກຫວານ ໄສ້ກອກເຄັມ ມີປາເຄັມ ປາຫຍັງ ກໍບໍ່ອຶດບໍ່ຢາກ ຂອງຢູ່ຂອງກິນ ພີ່ນ້ອງເອີຍ. ປາແຫ້ງ ປາຫຍັງຫັ້ນເດ້ ປາຊິວກໍມີຫັ້ນ ປາຂາມຫວານບ້ານເຮົາກໍມີ ພໍ່ແມ່ພີ່ນ້ອງ. ເຂົາເຈົ້າສົ່ງມາແຕ່ພີ້ແຫຼະ ມາແຕ່ໄທແລນ ວ່າຊັ້ນຊະ. ມາຫຼາຍສິ່ງຫຼາຍຢ່າງ ບໍ່ອຶດບໍ່ຢາກ ພໍ່ແມ່ພີ່ນ້ອງ ຂອງຢູ່ຂອງກິນຕ່າງປະເທດທີສາມເນາະ. ອັນນີ້ຄືວ່າປະເທດອາເມລິກາ ພໍ່ແມ່ພີ່ນ້ອງ. ອັນນີ້ຄືວ່າຮ້ານຈີນມາເກັດ ຮ້ານບັກໃຫຍ່ ພໍ່ແມ່ພີ່ນ້ອງເອີຍ ເລາະຈົນເມື່ອຍ ເພິ່ນຈັ່ງຮອບຫັ້ນນະ. ອັນນີ້ກໍໄຂ່ເປັດເນາະ ໄຂ່ເປັດ ໄຂ່ດຳ ໄຂ່ແດງ ນີ້ກໍໄຂ່ໄກ່ຫັ້ນເດ້ ໄຂ່ແດງ ໄຂ່ຫຍັງ ມີເບິດ ບໍ່ອຶດບໍ່ຢາກ ເປັນໄຂ່ ມີເບິດທຸກໄຂ່ວ່າຊັ້ນຊະ. ມາທາງນີ້ກໍຂອງກິນຟີເຊີ ພໍ່ແມ່ພີ່ນ້ອງເອີຍ ຂອງກິນຟີເຊີນີ້ ບໍ່ຢາກ ມີຫຼາຍສິ່ງຫຼາຍຢ່າງ ສຳລັບປີຫົບເຜິກ ມີກະລຳປອກ ກະລຳເປົາ ມີເບິດທຸກສິ່ງທຸກແນວ ພໍ່ແມ່ພີ່ນ້ອງ. ນີ້ກະລຳເປົາມີທຸກໆຊະນິດ ມີໄສ້ເຜືອກ ໄສ້ມັນ ໄສ້ມັນແດງ ມັນດຳ ມີເບິດນີ້ ກະລຳເປົານີ້ ມີທຸກໆຊະນິດ ພໍ່ແມ່ພີ່ນ້ອງເອີຍ. ມີສຳລັບປີຫົບເຜິກ ໂອ້ ໂຕນີ້ເບິດແລ້ວ ໂຕນີ້ນີ້ ພະນັກງານເຂົາຍັງບໍ່ເກັບມາເທື່ອ ເອັມຕີເບິດເດ້ນະ. ມີຫຼາຍສິ່ງຫຼາຍຢ່າງ ອັນນີ້ກໍຂອງຫໍ່ຂອງຫຍັງເນາະ ບໍ່ອຶດບໍ່ຢາກ ພໍ່ແມ່ພີ່ນ້ອງເອີຍ. ມາທາງນີ້ sorry ອັນນີ້ກໍເປັນໄອສະຄອກສະຄຣີມຫັ້ນເດ້ ມີເບິດທຸກສິ່ງທຸກຢ່າງ ໄອສະຄຣີມ ມີທຸກໆຊະນິດ ຫັ້ນເດ້. ອໍ ມີຫຼາຍສິ່ງຫຼາຍຢ່າງ ໄອສະຄອກສະຄຣີມ ມີຫຼາຍຊະນິດວ່າຊັ້ນຊະ ຄຣີມຖົ່ວດອກ ຖົ່ວດຳ ຖົ່ວເຫຼືອງ ມີໝາກພ້າວອັນນີ້ ໝາກພ້າວເປັນບຸ້ນບ້ານເຮົາກໍມີ. ນີ້ກະລຳເປົາເປັນຖົງ ຖົງມັນ ບໍ່ອຶດບໍ່ຢາກ ພໍ່ແມ່ພີ່ນ້ອງເອີຍ ຂອງກິນນະ ກໍມາແຕ່ປະເທດເອເຊຍພຸ້ນນີ້. ເຂົ້າຕົ້ມກໍມີຫັ້ນເດ້ ສອງອັນ ເຂົ້າຕົ້ມອັນ 5 ດອນ 75 ພໍ່ແມ່ພີ່ນ້ອງ ບ້ານເຮົາກໍຊິໝ່ອງ ໂອ້ 60-70 ພັນ ບ້ານເຮົາກໍໄດ້. ອັນນີ້ກໍມີໝາກຖົ່ວລຽນ ໝາກຖົ່ວລຽນຟີເຊີ ພໍ່ແມ່ພີ່ນ້ອງເອີຍ. ອັນນີ້ ຖົ່ວລຽນຟີເຊີກໍມີ ໂອ້ ອັນນີ້ຟີເຊີ ໄປກໍໃຫ້ມັນເປື່ອຍໜຶ່ງ ປອກກິນໄດ້. ເຈົ້າຂາຍກໍພາວໜຶ່ງ 4 ດອນ 50 ເນາະ ແລ້ວກໍເຄິ່ງໂລ ເຄິ່ງໂລ 4 ດອນ 50. ມາທາງນີ້ກໍ ໂອ້ຍ ຂອງຢູ່ຂອງກິນບໍ່ອຶດບໍ່ຢາກ ພໍ່ແມ່ພີ່ນ້ອງ. ມາທາງນີ້ກໍເປັນໝາກສະຫຼອກສາລີ ຟີຊອກຟີເຊີ ມີໝາກຖົ່ວ ໂອ້ ມີອັນຫຍັງ ອັນແມ່ນອີ່ຫຍັງອັນນີ້ ອັນນີ້ມັນເປັນໝາກໝາກ ໂອ້ ໝາກໝາກ ຄົນຄ້ຽວໝາກນະ ພວກພະມ້າເຂົາເຈົ້າຢູ່ນີ້ຫຼາຍ ເຂົາເຈົ້າຊື້ໄປຄ້ຽວໝາກ ພີ່ນ້ອງເອີຍ. ນີ້ມີໝາກກ້ວຍ ໝາກກ້ວຍຟີເຊີກໍມີ ເຫັນບໍ່? ໂຍຟີເຊີຫັ້ນນະ ມີໜໍ່ໄມ້ຫັ້ນເດ້ ໜໍ່ໄມ້ຟີເຊີກໍມີ ເຫັນບໍ່? ໜໍ່ໄມ້ບ້ານເຮົາເຂົາເຈົ້າເອົາມາຂາຍ ໜໍ່ໄມ້ສົດ ປອກໃສ່ຟີເຊີມາຂາຍ ໂຕໜຶ່ງກໍ 4 ດອນ ວ່າແລ້ວພີ່ນ້ອງ 4 ດອນມັນກໍບໍ່ແມ່ນ 80 ພັນພຸ້ນເນາະ 4 ດອນ 80 ພັນ 90 ພັນ ເກືອບແສນໜຶ່ງ ຖົງນ້ອຍໆ. ສີ່ບ່ວງສີ່ຫ້າຖົງ ຍັງພໍແກງໝໍ້ໜຶ່ງ ພີ່ນ້ອງເອີຍ. ຫຼາຍສິ່ງຫຼາຍຢ່າງ ສຳມະບີຫົກເພິບ. ນີ້ ອັນນີ້ກໍເປັນຊີ້ນປູ ວ່າຊັ້ນຊະ ປູຊີ້ນປາ. ໂອ້ ມີລົກຊອກລູກຊີ້ນ ບໍ່ອຶດບໍ່ຢາກ ພໍ່ແມ່ພີ່ນ້ອງເອີຍ. ລູກຊີ້ນຫຼາຍແທ້ຫຼາຍວ່າ ເຕັມ ພໍໄດ້ຂີ້ຄ້ານເຮັດລູກຊີ້ນກໍມາຊື້ເອົານີ້ກໍແລ້ວເນາະ. ບໍ່ເປືອງຟືນເປືອງໄຟ ຖົງໜຶ່ງກໍກິນກຸ້ມສອງສາມຄາບ. ເທົ່ານັ້ນແຫຼະ ມື້ໜ້າເບິ່ງໃໝ່ເນາະ. ບາຍບາຍ. Thank you for watching.